ເຟສບຸກຈະຍົກເລີກໃນການສ້າງລາຍໄດ້ຈາກໂຄສະນາໃນສະຕຣີມ, ຣຽວ ແລະ ໂບນັດ ໃນວັນທີ 31 ເດືອນ 8 2025 ນີ້. ເຈົ້າ ທັກທາຍສະບາຍດີເນາະ, ສະບາຍດີປີໃໝ່ລາວ ພ້ອມກັບຂ່າວໃນເລື່ອງຂອງເຟສບຸກມາເລົ່າສູ່ຟັງເນາະ. ຫຼັງຈາກທີ່ທາງເຟສບຸກປະກາດຢ່າງເປັນທາງການເນາະວ່າ ໃນວັນທີ 31 ເດືອນ 8 2025 ນີ້ ທາງລະບົບເຟສບຸກ ຫຼື ການສ້າງລາຍໄດ້ຈາກຣຽວ, ຈາກໂບນັດ, ຈາກໂຄສະນາໃນສະຕຣີມ ຫຼື ແອັດເບຣກ ທາງເຟສບຸກຈະທຳການຍົກເລີກໃນການສ້າງລາຍໄດ້ຈາກຈຸດນີ້. ຍົກເລີກສາມລາຍການນີ້ ແຕ່ເອົາສາມລາຍການນີ້ໄປລວມເຂົ້າເປັນອັນດຽວກັນ, ນັ້ນກໍຄືການສ້າງລາຍໄດ້ຈາກເນື້ອຫາເນາະ. ການສ້າງລາຍໄດ້ຈາກເນື້ອຫານີ້ ເຮົາຈະມີລາຍໄດ້ໜຶ່ງຈາກຄລິບຍາວ, ຄລິບສັ້ນເນາະ, ຮູບພາບ, ເທັກ, ຂໍ້ຄວາມເນາະ, ຈຳນວນສີ່ລາຍການ. ເຮົາຈະໄດ້ລາຍໄດ້ຈາກສີ່ລາຍການນີ້ເນາະ. ກົດເກນຂອງມັນກໍຄື ເຮົາຕ້ອງມີແຟນເພຈທີ່ມີຜູ້ຕິດຕາມຂັ້ນຕ່ຳລະແມ່ນ 10,000 ຄົນຂຶ້ນໄປ ຈຶ່ງຈະສາມາດທີ່ຈະເຂົ້າສູ່ຟີເຈີໂຕນີ້. ນອກຈາກ 10,000 ແລ້ວ ເຟສບຸກຂອງເຮົາ ຫຼືວ່າແຟນເພຈຂອງເຮົາຈະຕ້ອງມີອາຍຸການໃຊ້ງານເກີນ 30 ວັນ ຫຼື 1 ເດືອນນັ້ນເອງ ແລະ ເຮົາຕ້ອງມີ 600,000 ນາທີພາຍໃນ 90 ວັນ, ບໍ່ລະເມີດລິຂະສິດ, ຕ້ອງເປັນເນື້ອຫາທີ່ຊັດເຈນເນາະ, ຂາວສະອາດ, ສະໝ່ຳສະເໝີ, ການເຂົ້າເຖິງດີ, ເຮົາຈຶ່ງສາມາດທີ່ຈະເຂົ້າຮ່ວມ ຫຼື ຈຶ່ງສາມາດທີ່ຈະສະໝັກ